ແຕ່ວ່າກູຝັນວ່າກູຊິໄດ້ແຟນຢູ່ປາກເຊເວີຍ ໃສ່ເສື້ອຂາວຊີ້ນະ ຂ້າງໃນເສື້ອບົວ. ຮະ? ເອີ ໂອ້ຍ ດັດຟັນອີກ ດອກສີບົວ ໂສ້ງສີດຳ. ໂອ້ ສະບາຍດີເດີທຸກຄົນ ສະບາຍດີກັບບ່າວດີມ ເກົ້າລ້ານຄືເກົ່າທຸກຄົນ. ເອົາລະທຸກຄົນ EP 2 EP 2 ເນາະ EP ທີ 2 ວັນນີ້ພາບ່າວກົບເລາະແຖວບໍລິເວນຫຼັກ 7 ເນາະ ເຂດຫຼັກ 7 ເລາະຊອກຜູ້ສາວກັນເນາະ. ເພາະວ່າມາຮອດປາກເຊນີ້ຍັງບໍ່ຮອດຈັກເທື່ອເວີຍ. ໂອ້ ມີແຕ່ໂຄ້ງໄປວຽງຈັນຕະຫຼອດ. ເອີຍ ຢ່າຕິດໃຈປາກເຊອີກເດ້ເນາະ. ເອີ ໄປເລາະແຖວ ອັນນີ້ແມ່ນຫຼັກ 7 ບໍ່ນີ້? ແມ່ນຫຼັກ 7 ເອີ້ນວ່າຫຼັກ 7 ມຈ ຊັ້ນນະ. ໂອ້ ຫຼັກ 7 ມຈ. ເຂົາຮູ້ບໍ່ໂດດຢູ່ປາກເຊ ຄັນວ່າຫຼັກ 7 ມຈ. ມຈ ນີ້ກໍຄື ມະຫາວິທະຍາໄລຈຳປາສັກ. ເອີ ເວົ້າຫຍໍ້ເລີຍ ເວົ້າຫຍໍ້ແລ້ວເປັນ ມຈ. ຄັນແມ່ນອັນມະຫາວິທະຍາໄລແຫ່ງຊາດກໍຄື ມຊ ອັນຢູ່ວຽງຫັ້ນນະ ແມ່ນ ມຊ National University of Laos. ແຕ່ຢູ່ລະແວກນີ້ຮ້ານເບຍຫຼາຍໃດ໋. ມີຫຼາຍເລີຍ ສາວນັກຮຽນຫຼາຍເລີຍຢູ່ນີ້ ເນາະ ສາວນັກຮຽນຫຼາຍ ເສື້ອຂາວໆ ຂາວ ເອີ ວ້າຍ ດຽວມື້ໜ້າ 23 ຄົນນະ. ມື້ໜ້າເຂົ້າໂຮງຮຽນກ່ອນ ມື້ໜ້າເຂົ້າໂຮງຮຽນກ່ອນເດີ ດຽວຊິມາເລາະເອົາ ມາເລາະຊອກຜູ້ສາວກັບແບັງກ່ອນ. ເອີ ເບິ່ງເອົາໃຫ້ຊູມ ເອົາໃຫ້ຜູ້ສາວນີ້. ຮະ? ຊູມໃຫ້ຜູ້ສາວນີ້. ໂອ້ ພໍດີມພາເລາະເລີຍວ່ະ. ຊິໄປໃສນີ້? ເອີ ຊິພາໄປຊື້ເລກກັບຜູ້ສາວ. ຊິພາໄປຊື້ເລກກັບຜູ້ສາວ. ມີຜູ້ສາວຄົນໜຶ່ງຢູ່ໜ້າເດີ່ນເຕະບານແບບ ເອີ ໂອ້ ນີ້ກໍຍັງແດດຢູ່ເລີຍ ເຂົາຄືຊິມາ ເຂົາຄືຊິມາແລ້ວແຫຼະ. ມາແລ້ວຊ່ຳນີ້ ຊ່ຳນີ້ກໍ 5 ໂມງແລ້ວເດ້. ຜູ້ສາວຄົນໜຶ່ງຢູ່ເດີ່ນເຕະບານນະ ແບບມາເຕະບານຕະຫຼອດເນາະ ບ່າວດີມ ເຫັນຕະຫຼອດ. ແລ້ວມຶງກໍໄປຊື້ເລກກັບລາວຕະຫຼອດ. ກໍ ເອີ ຢອດໆ ຢູ່ໜ້ອຍໜຶ່ງ. ໜ້າຮັກບໍ່? ໂອ້ ເປັນຕາຮັກ ເປັນຕາຮັກເລີຍນະ. ເອີ ໄປເບິ່ງກັນເນາະທຸກຄົນ ໄປກວນສາວຂາຍເລກກ່ອນ ຈັກບາດໜຶ່ງ. ດຽວຊິພາເລາະກົບເລາະ ຢອກຜູ້ສາວຂາຍເລກແຖວ ມຈ ເນາະ ມີແຕ່ນັກຮຽນເລີຍແຖວນີ້. ບໍ່? ແມ່ນຜູ້ຂາຍກໍແມ່ນນັກຮຽນຢູ່ນີ້ບໍ່? ຫຼືວ່າຄົນຢູ່ນີ້? ນັກຮຽນ ນັກຮຽນ. ໂອ້ ໂອ້ ນີ້ຫວາ ເດີ່ນເຕະບານ. ໃສ ຢູ່ໃສ? ບໍ່ທັນມາເລີຍ ຕ່າງຫາກເດ້ ປົກກະຕິນີ້ຂາຍຢູ່ນີ້ນະ. ໂອ້ ເດີ່ນເຕະບານນີ້ເຄີຍມາເຕະເທື່ອໜຶ່ງ. ປົກກະຕິຢູ່ນີ້ບໍ່? ແມ່ນ. ໂອ້ ຍັງບໍ່ມາຫວາ. ເອີ ສາວຂາຍຢູ່ນີ້. ຖ້າກ່ອນກໍໄດ້ ດີມ ຖ້າກ່ອນຊັ້ນ. ມີຈັກເດີ່ນຢູ່ນີ້? ຢູ່ອັນປາກເຊນີ້ນະ ຢູ່ເມືອງນີ້ນະ. ໂອ້ ມີຫຼາຍເດ້ ປະມານຫ້າຫົກເດີ່ນນີ້. ໂອ້ ເອີ ເດີ່ນນີ້ເຄີຍມາເຕະກັບຈຸໄອໂຊສະໄໝນັ້ນ. ເອີ ຕອນເຊົ້ານັ້ນ. ຮະ? ເຊົ້ານັ້ນເດ້ມາເຕະ. ເອີ ແມ່ນ ສະໄໝກ່ອນເດ້. ໂອ້ ນີ້ຫວາ ເດີ່ນອັນບ້ານຜູ້ສາວມາຂາຍຢູ່ນີ້ຫວາ? ແມ່ນ. ປ້າ ຊິໄດ້ຂາຍດີ. ເອີ ມີຫ້ອງແຖວຫຼາຍເນາະຢູ່ນີ້ ໃກ້ໂຮງຮຽນນີ້ເດ້. ແຫຼະ ຊິໄປໃສຕໍ່ບັດນີ້ ຜູ້ສາວ? ອັນນີ້ມັນຊອດໃສນີ້? ມັນຊອດ ຊອດທາງຊິໄປອັນນັ້ນບໍ່ ດອນເດດບໍ່? ແມ່ນ ເປັນຂອງດອນເດດ. ເອີ ມີສອງວິທະຍາໄລນະຢູ່ນີ້. ເອີ ມຈ ເຕັກນິກເນາະເພິ່ນ. ເອີ ເຕັກນິກການຊ່າງນະ ທີ່ວ່າໃຫຍ່ທີ່ສຸດເລີຍແຫຼະ. ການຊ່າງກັບ ມຈ ນີ້. ແມ່ນ ຕິດກັນເລີຍ ໃກ້ກັນເລີຍ. 5 ໂມງກໍຍັງວ່າແດດຮ້ອນຢູ່ເດ້ນີ້. ບ່າວດີມຊິພາໄປໃສເນາະທຸກຄົນ ມາ. ຜົມແຕ່ກ່ອນນີ້ຕິດຫໍເດ້. ຮະ? ຫໍພັກອີ່ຫຍັງນີ້ນະ ຕິດຫໍ. ເອີ ປະຈຳຢູ່ຫໍພັກອີ່ຫຍັງ. ເອີ ເອົາ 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 ໂອ້ຍ ອົບຊະບໍ? ແຕ່ວ່າເຂົາຍັງບໍ່ຂາຍຕິບໍ? ຫຼືວ່າເຂົາແລງໆກ່ອນຕິບໍ? ມັນຍັງແດດຢູ່ນະ. ເອີ ມັນແດດຢູ່ຕອນ 5 ໂມງເນາະ. ພວກຜິວ ພວກຜິວຂອງຜິວຂາວ ພວກນີ້ນະ ບໍ່ຢາກມາອາບແດດ. ມາເບິ່ງກັນ ມາລຸ້ນເບິ່ງນຳກັນນະທຸກຄົນ ສາວຂາຍເລກ. ນີ້ ເຮົາຫ້ອງແຖວເຕັມ ຫ້ອງແຖວເລີຍ. ນີ້ກໍເຄີຍເຊົ່າ. ວ່າ ເຊົ່າຢູ່ກັບຜູ້ສາວກ່ອນນະ ເຊົ່າໂສດ. ເອີ ແຕ່ 2017 2018 ພຸ້ນແຫຼະ. ເດ້ ໂອ້ ຫ້ອງແຖວເຕັມເລີຍເວີຍ ມີແຕ່ຫ້ອງແຖວ. ຄືນເທົ່າໃດ? ເດືອນເທົ່າໃດວະ? ເດືອນໜຶ່ງປະມານ 400,000 ນະ ສະໄໝກ່ອນຕິ. ດຽວນີ້ນີ້ຄືກັນ 4-5 ແສນນີ້ແຫຼະ. ບໍ່ວ່າ 500,000 400,000 ນີ້ຍັງມີ. ຫ້ອງບັກໂຊກກໍຢູ່ນີ້ບໍ່? ຫ້ອງໂຊກຢູ່ບາງຢໍພຸ້ນ. ໂອ້ ບາງຢໍ. ເສັ້ນທາງກະ ສະໄຕຈັ່ງຊີ້ເນາະ ຈະມີຫຼຸມໜ້ອຍໜຶ່ງ ຄ້າຍໆແຖວດົງໂຫຼງເນາະ ມຊ ເນາະ ມີເດ້ ມີ ເຄີຍໄປຂີ່ຜ່ານຢູ່ແຖວ ຢູ່ແຖວ ມຊ ຫັ້ນກໍມີ ແຕ່ວ່າແປງແລ້ວໜ້ອຍໜຶ່ງ ດຽວນີ້ແປງແລ້ວ ຊິກເນເຈີ ຫວາຍ ແນວໃດວ່າຊິໄດ້ຜູ້ສາວຢູ່ບໍ່ນີ້? ໂອ້ ຈະອອກມາ ເຂົ້າໄປໂຮງຮຽນຊະເນາະ ເອີ ໄປ ຂີ່ເລາະເຂົ້າໄປເບິ່ງມັນ ຫຼືຊອກ ເຂົ້າມາຫາໄກ່ມັນຍັງ ເພື່ອໄດ້ຟອກໄດ້ແຜ່ນເດ້ ໂອ້ ອັນນີ້ຂີ່ມາຈຳ ມັນກໍໄປຊອດຫັ້ນຫວາ ນີ້ ປະຕູໂຄ້ງໃຫຍ່ຢູ່ຫັ້ນ ເອີ ໄປຊິພາເຂົ້າໄປໃນໂຮງຮຽນເດີຊະ ໂອ້ຍ ເປັນຄັ້ງແລກເດ້ ໂອ້ ເຂົາເລີກຮຽນໝົດແລ້ວ ເຂົາໜ້າຈະໄປຕີ ໄປອອກກຳລັງກາຍຊີ້ນະ ແມ່ນ ເຂົາຍັງມີບ່ອນອອກກຳລັງກາຍໄດ້ຢູ່ນີ້ ໄປ ພໍດີເຮັດເນາະ ໂອ້ ອັນນີ້ເຂົ້າປະຕູຂ້າງ ແມ່ນ ເບິ່ງດູ ມີສອງທາງອອກ ເອີ ກະຟີລແບບອັນນັ້ນເນາະ ຄ້າຍໆດົງໂດກຢູ່ເດ້ ຢູ່ວຽງ ແຕ່ວ່າດົງໂດກຫັ້ນຈະປ່າບໍ່ຂຽວສ່ຳນີ້ ຈະບໍ່ຕຶບປານນີ້ນີ້ນະ ບໍ່ເຄີຍເຂົ້າມາຈັກເທື່ອຕິນີ້ ບໍ່ ຄັ້ງແລກເດ້ນີ້ ເຂົ້າມາ ມຈ ເນາະທຸກຄົນ ມະຫາວິທະຍາໄລຈຳປາສັກ ອັນນີ້ເປັນຫຍັງ? ຄະນະກົດໝາຍເດ້ ຄະນະນິຕິສາດ ລັດຖະສາດ ກໍມີໜອງ ມີອັນນັ້ນເນາະ ຖືວ່າຄັກເດ້ ຂຽວດີເດ້ ກໍຈະເຫັນວິວອັນພູເຂົາຝັ່ງນີ້ອີກ ງາມທຸກຄົນ ໃສເນາະ ຜູ້ໃດຊິເປັນຄົນໂຊກຮ້າຍທີ່ວ່າເຈີພວກເຮົາອະ ເອີ ມາຫຼອກມາແລ່ນຢູ່ນີ້ກໍໄດ້ ນີ້ ໄປເບິ່ງແຖວໃນກ່ອນ ຮະ? ຢູ່ໄປໝ່ອງແຖວຫໍພັກຍິງບໍ່? ມີບໍ່? ມີຫໍພັກຍິງ ໂອ້ ຢູ່ໃນພີ້ຫວາ? ໂຮງຮຽນນີ້ເປັນໂຮງຮຽນທີ່ວ່າກິນນອນເດ້ໃດ໋ ອໍ ໂຮງຮຽນກິນນອນ ແມ່ນ ທີ່ແບບວ່າໃຜບໍ່ຢາກຢູ່ ບໍ່ຢາກເຊົ່າຫ້ອງຢູ່ນອກຫັ້ນນະ ແຕ່ວ່າເຊົ່າຢູ່ໃນໂຮງຮຽນເລີຍກໍໄດ້ ເອີ ແລ້ວກໍຈະມີ ບໍ່ໄດ້ເຊົ່າດອກ ພັກຟຣີເລີຍລະ ເສຍແຕ່ຄ່ານ້ຳຄ່າໄຟ ເອົາບໍ່? ແມ່ນ ແຕ່ວ່າເຂົາຊິມີຈຳກັດແບບວ່າການອອກການເຂົ້າແດ່ນະ ເອີ ເວລາ ເວລາການອອກການເຂົ້າ ຫ້າມກັບເດິກຈັ່ງຊີ້ ແມ່ນ ບໍ່ກາຍ 9 ໂມງ 10 ໂມງ ແມ່ນ ຄົນມັກໄປຫຼິ້ນໄປທ່ຽວນີ້ ເຮົາກໍໄປເຊົ່າຢູ່ນອກ ຢາກມາ ຢາກໄປສ່ຳໃດ ມາສ່ຳໃດກໍແມ່ນແລ້ວແຕ່ເຂົາເລີຍນະ ເອີ ອ້າວ ລ້ຽງຄວາຍອີກຫວາຢູ່ໃນ ເອີ ຄົບຊຸດເລີຍຫວາ ດຽວຖ່າຍລຽວໆ ເອົາ ຫ້ອງສະໝຸດ library ແຕ່ວ່າຄົນຢູ່ພາກໃຕ້ນີ້ ເຂົາເຈົ້າກໍໄປຮຽນຢູ່ວຽງຫຼາຍເດ້ທຸກຄົນ ເພາະວ່າມັນເປັນມະຫາວິທະຍາໄລທີ່ມັນໃຫຍ່ເດ້ ໃຫຍ່ ແຕ່ວ່າບາງຄົນບໍ່ສະດວກກະ ເພາະວ່າບ້ານ ສົມມຸດເຂົາເຈົ້າຢູ່ເມືອງ ຢູ່ໃນຈຳປາສັກຢູ່ ແຕ່ວ່າຢູ່ເມືອງທີ່ວ່າໄກໆແດ່ ແມ່ນ ເຂົາກໍມາຮຽນ ເຂົາບໍ່ຢາກຂຶ້ນໄປວຽງເດ້ ຄ່າໃຊ້ຈ່າຍມັນກໍຈະຫຼາຍກ່ອນ. ນີ້ມັນງຽບຊະວະ ເອີ ງຽບກິບເລີຍ ຜູ້ສາວງາມ ເສດບໍ່? ແມ່ນ ເສດຖະສາດ ເສດຖະສາດ ໂອ້ ເສດຖະສາດນີ້ງາມທຸກອັນນັ້ນ ຢູ່ວຽງກໍງາມແມ່ນບໍ່? ແມ່ນ ເສດຖະສາດ ເພາະວ່າມັນກ່ຽວກັບພວກ ພວກບໍລິຫານ ເອີ ບໍລິຫານ ພວກການເງິນຈັ່ງຊີ້ນະ ແລ້ວກໍຈະມີແຕ່ແມ່ຍິງເດ້ເຮັດ ມາຮຽນສ່ວນຫຼາຍ ມີແຕ່ຜູ້ສາວງາມໆ ນັບແຕ່ແບບວ່ານາງລັບນາງງາມໄປຊັ້ນນະ ເອີ ແມ່ນ ຕ້ອງມີອັນຮີດບ່ອນເສດນະ ພວກແບບລາວມະຫາໄລງາມໆ ໜ້າຕາແບບ ໂອ້ ຄັກໆ ຈິມດິມ ຈິມດິມ ແມ່ນແຫຼະ ອັນນີ້ໝ່ອງຈອດລົດ ໂອ້ ຝາກລົດ ນີ້ຄະນະເກົ່າເຄີຍຮຽນຢູ່ນີ້ແຫຼະ ມຶງຮຽນຄະນະຫຍັງ? ນີ້ແຫຼະ ກົດໝາຍແຫຼະ ໂອ້ ນິຕິສາດ ສາວກົດໝາຍກັບສາວເສດຖະສາດແຂ່ງກັນຢູ່ໃດຊ່ວງ ໄດ້ຄະນະອື່ນກໍບໍ່ປານໃດເລີຍ ອັນນີ້ວິທະຍາສາດທຳມະຊາດ ເອົາ ລຽບຮ້ອຍແລ້ວນີ້ ບໍ່ມີຜູ້ໃດເລີຍນີ້ ໄປໝ່ອງຫໍພັກຍິງພຸ້ນ ແຖວໝ່ອງເຂົາຊິມັກຫັດກາຍຢູ່ ປົກກະຕິເຂົາກໍມາຫັດຢູ່ນີ້ຢູ່ ເຂົາໜ້າຈະບໍ່ທັນມາ ຖ່າຍລຽວໆໄປເລີຍ ສຶກສາສາດ ອັນນີ້ເປັນພວກທີ່ວ່າຮຽນເປັນຄູ ອາຈານສອນ ສ່ຳນີ້ບໍ່ ກໍບໍ່ໄດ້ໃຫຍ່ຫຼາຍເລີຍ ອັນນີ້ໝ່ອງກິນເຂົ້າແມ່ນບໍ່? ເອີ ໂຮງອາຫານ ຮ້ານເຂົ້າ ອໍ ຄືຊິມິດຂະໜາດເລີຍ. ມຈ. ມີຄາເຟ ບຸກຊັອບ. ມິດບໍ່ທຸກຄົນວະ? ແມ່ນ ມື້ນີ້ເປັນວັນສຸກແນ່ເດ້ ຄົນຂະໜາດ. ມື້ໜ້າມານັ່ງກິນເຂົ້າຢູ່ໃນນີ້ກໍໄດ້. ເອົ້າ ເຂົ້າມາໄດ້ຫວາ? ໄດ້. ຫ້ວຍ ຊິບໍ່ໄດ້ເຂົ້າມາຊອກແຜ່ນບໍ່ ຊອກແຜ່ນຢູ່ນີ້ນະ. ເດ້ ເຫັນລົດກາຍຢູ່ເດ້. ເດ້ຜູ້ສາວ. ເຮົາເຈີແລ້ວເດ້ ຜູ້ສາວສອງສາວນະ ແຕ່ວ່າເຮົາຍັງກວນບໍ່ໄດ້ເທື່ອ ເພາະເຂົາເຈົ້າກໍຂີ່ລົດໄປເນາະ. ເອົາ ມາດົງມາເລີຍເນາະ ຫໍພັກຍິງມະຫາວິທະຍາໄລຈຳປາສັກ. ນີ້ ມາຫາຜູ້ສາວ ມຈ ເຫັນພີ້ ເຕັມຢູ່ພີ້ເບິດພີ້ ເຕັມຫໍພັກຍິງພີ້. ພໍ້ ໂອ້ຍ ມຶງພາກູມາຫໍພັກຍິງເລີຍ ຂ້ອຍຊິວ່າໂລກຈິດແຫຼະ. ໂອ້ ຫໍພັກຍິງເປັນຈັ່ງຊີ້ ດຽວເດ້ທຸກຄົນ ມີເປັນສອງຊັ້ນເນາະ ສອງຊັ້ນ ເດັກນ້ອຍແບບປະມານ 18 19 ປີນີ້ເຕັມລະ. ດີມ ມຶງເຮັດຫຍັງນີ້ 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 ເຫັນບໍ່ທຸກຄົນ? ມີເຫຼັກມີໂຍມຂາຍບໍ່? ໃຫ້ເດີ. ໂອ້ ໝາຈົນເຫົ່າ. ໂອ້ ເປັນຄົນ ໄປໆ. ງຽບເນາະ. ມັນຟີລແບບຄືວ່າເຮົາມາຊິມາລັກເຄື່ອງເຂົານີ້ແຫຼະ. ມາລັກເຄື່ອງເຂົາ. ກູແຮ່ງຕັດຜົມໃໝ່ຢູ່ ກູແຮ່ງຊົງຈັ່ງຊີ້ຢູ່ນີ້. ເດ້ ກໍມີຄົນຢູ່. ໂອ້ ອັນນີ້ໝ່ອງຝາກລົດເຂົາເຈົ້າເນາະ. ຈັກໂມງວະ? 9 ໂມງບໍ່? ເຂົາເຈົ້າບໍ່ໃຫ້ເຂົ້າມາ. 7 ໂມງ. 7 ພຸ້ນນະ. ແມ່ນ ໄວແທ້. 7 8 ໂມງ. ອັນນີ້ຫາກໍ 17 18 ປີຕິ ມື້ກີ້ນີ້. ແມ່ນ ຮຽນປີໜຶ່ງນະ. ຄັນ 20 ປາຍ ປະມານຮຽນປີ 3 ປີ 4. ໃນຫໍພັກກໍໃຫຍ່ຢູ່ເດ້. ນີ້ໝ່ອງພັກອາຈານຕິນີ້ ເຫັນບໍ່? ໝ່ອງພັກອາຈານ. ແມ່ນໆ. ຄູອາຈານ ກໍພັກຢູ່ໃນໂຮງຮຽນເລີຍເດ້. ຫໍພັກຊາຍເລີຍ. ບໍ່? ຢູ່ນຳກັນບໍ່ໄດ້ເດ້ ປົນກັນບໍ່ໄດ້. ແມ່ນແຫຼະ. ຮຽນບໍ່ຈົບ. ໂອ້ ຝັ່ງນີ້ເປັນຫໍພັກຊາຍ ເຂົາກໍຕີບານເດ້. ບໍ່ເບິ່ງນະ ໄປເບິ່ງຜູ້ສາວພຸ້ນນະ ຊອກເບິ່ງຜູ້ຍິງພຸ້ນນະ. ອັນນີ້ຫໍພັກຊາຍ. ໂອ້ ອັນນີ້ອອກຂ້າງໆຫວາ? ແມ່ນ. ມັນມີຈັກປະຕູຫວາ? ຕ້ອງສາມປະຕູ ທີ່ວ່າໄຂເດ້. ຮ້ານຕຳນະ ທີ່ວ່າເຮົາກິນຕຳແລ້ວເນາະ ຜູ້ສາວຕ້ອງມາບັກຫຼາຍເລີຍ. ແລ້ວເປັນຫຍັງເນາະ ເລາະອີກ ຂາຍເລກ ຂາຍເລກ ຈຸດປະສົງ ມາແລ້ວທຸກຄົນ ໃນທີ່ສຸດ ຜູ້ສາວຂາຍເລກກໍມາແລ້ວ. ຂີ່ອ້ອມໄປຮອບໜຶ່ງ ນ້ອງນີ້ມາປະມານປາຍ 20 ທຸກຄົນ. ນີ້ບໍ່? ເອົານີ້ ຂາຍດີ. ເຮລໂລ. ຊື້ເລກນີ້ກໍໄດ້. ໂອ້ ເລກໜ້າຮັກວ່ະ. ຊື້ເລກຊິໄດ້ເປັນໝໍ ຊື້ຫຍັງນໍ ຊິໄດ້ເປັນແຟນເຈົ້າ. ບໍ່ແມ່ນ ບໍ່ເຂົ້າກັນຈັກທີ. ເອົາເລກຊຸມຕິ ເລກຊຸມ. ເລກຊຸມຫວາ? ກູຝັນວ່າຫຍັງຫວາ? ເອົາເລກງູໃຫ້ແດ່ ເອົາເລກງູ ເອົາເລກສາມໂຕ ຮູ 10 ພັນ. ເລກງູສອງໂຕນີ້ເທົ່າໃດ? ສອງໂຕບໍ່ເອົາ ເພາະວ່າສາມໂຕມັນໄດ້ຫຼາຍກ່ອນເດ້. ເອົາລະຫຍັງ? ເອົາຄົບເລີຍທຸກຫຼັກ ໄດ້ບໍ່? ໄດ້ ນີ້. ບໍ່ ພາເບິ່ງນອກເລື່ອງ ຈະມີແຟນແລ້ວບັດນີ້. ໂອ້ ສາວໂສດອີກ. ຊື້ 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 ມີເທົ່າໃດກໍຊື້ໂລດ. ຊື່ຫຍັງນີ້? ຊື່ເມ. ຊື່ເມ. ສາວເມ ຢູ່ບ້ານໃດກໍ? ຢູ່ກັບຫຼັກ 7. ຫຼັກ 7 ນີ້. ແມ່ນ. ແຖວໃດ? ແຖວໝ່ອງຝາໂຮງຮຽນຢູ່ນີ້. ອໍ ຂ້າງໂຮງຮຽນ ຫ້ອງຢູ່ນີ້ແລ້ວບໍ່? ໂຮງຮຽນ ອະນຸບານ. ໂຮງຮຽນຈັດສັນ. ໂອ້ ໂຮງຮຽນປະຖົມຈັດສັນ. ຢູ່ໃກ້ໆນີ້ຫວາ? ໂດຍ ຢູ່ນີ້ແຫຼະ. ໂອ ອ້ ຊື່ແບບນີ້. ແມ່ນແລ້ວ. ຖາມໄວ້ເນາະ ເພື່ອໄປລັກເຄື່ອງ. ເພື່ອຫຼົງທາງຍັງພໍໄດ້ຮ້ອງຫາແຖວນັ້ນເດ້ ສາມີ ສາມີ ຊ່ວຍແດ່ ຊ່ວຍແດ່ ບໍ່ໄຫວແລ້ວ ຂ້ອຍບໍ່ໄຫວແລ້ວ ຊ່ວຍແດ່ສາມີ. ອັນນີ້ມັນເຕັມນ້ຳເລີຍບໍ່ນີ້? ແມ່ນ. ເອົ້າ ອັນນີ້ຄືມັນປິວ ແມ່ນບໍ່ ເຮຍບໍ່ ອັນນີ້ເຮຍບໍ່ ເຈົ້າບໍ່ນີ້? ແມ່ນ. ໂອ້ ແມ່ນແລ້ວ ຂອງລາວເດ້ນີ້. ໂອ້ ມັນຈະມີບອກຄວາມຝັນເດ້ເນາະ. ໂດຍ. ກູຝັນຫຍັງວະມື້ຄືນນີ້ ກູຈື່ໄວ້ ຝັນວ່າໄດ້ເປັນແຟນລາວຊິບໍ່? ຝັນຈະມາຝັນດີແຕ່ ຝັນໄດ້ເປັນແຟນລາວ. ໂອ້ ຊິຊື້ເດັກແບ້ກັບເດັກກວາງນີ້ນະ. ເອົາ ຄົນລະ 10 ຄືກັນຫວາ? ຂອງຂ້ອຍແຕ່ວ່າເປັນຊຸມຫົກໂຕເດີ. ໂດຍໆ. ບໍ່ ຂອງຂ້ອຍຊຸມ 10 ພັນ ເອີ ບໍ່ໄດ້ຊຸມ ເອົາແຕ່ເລກງູ 10 ເປັນເທົ່າໃດ? ໄດ້ແຕ່ສອງຄູ່ ເລກມັນເຕັມ. ບໍ່? 40 ແມ່ນ. ໄດ້ແຕ່ 40. ໄດ້ແຕ່ຫຼັກຫົກກັບຫຼັກແປດ. 40 ສ່ວນເອົາຊຸມຫົກໂຕ. ເອົາຄູ່ໃດ? ມັນເຕັມເທົ່າໃດ? 5,000. 6,000 ໄດ້ 6,000. ໂດຍ. ເອີ 6,000 ໄດ້ເທົ່າໃດວະ? 2 ຕື້ 2 ຕື້. 12 ຕື້. ຮະ? ບໍ່ຮອດຕິ ບໍ່ຮອດຕິ. 1,400 ລ້ານ ພັນໜຶ່ງ 400. 2 ຕື້. ສີ່ຫ້າ 20 ກໍ 2 ຕື້. ເອີ 5,000. ເອີ 2 ຕື້ 400 ເສຍ. ຖ້າຖືກ 2 ຕື້ນີ້ຊິເຮັດຈັ່ງໃດນີ້? ຫຶ? ເອົາຂ້ອຍໄປຖ່າຍຮູບນຳ. ເອີຍ. ເອົາເຈົ້າເປັນແຟນນຳໄດ້ບໍ່? ເອົາ. ຊຸມຫົກໂຕ. ເອົາ. ຮູ 6,000. ໂດຍໆ. ເອົາ ລວຍເລີຍເດ້. ແຫ່ເຂີຍມາເລີຍບໍ່? ແຫ່ຂັນໝາກມາເລີຍບໍ່? ເອີ ແມ່ນແຫຼະ. ມາຂໍແມ່ຂ້ອຍເລີຍ. ຮະ? ຂໍແມ່ເຈົ້າ? ຂໍເຈົ້າຫັ້ນແຫຼະເນາະ. ຂໍເຈົ້າແຫຼະເນາະ. ຂໍເຈົ້າກັບແມ່ເຈົ້າ. ຂໍເຈົ້ານຳແມ່ເຈົ້າ. ເອີ ເປັນເທົ່າໃດດິ? ອັນນັ້ນ 40. ກ່ອນຊິໄລ່ນີ້ຂໍເຟສບຸກໄດ້ບໍ່? ເອີ ເພື່ອຖືເພື່ອຫຍັງເດ້. ເອີ ແມ່ນແຫຼະ ເພື່ອຖາມວ່າໄປເອົາຢູ່ໃສເດ້. ເອີ ແມ່ນໆ. ຂ້ອຍກໍບໍ່ໄດ້ຢູ່ນີ້ເນາະ. ລອບຄອບດີເວີຍ. ໂອ້ ແມ່ນແຫຼະ. 146,000. 146,000. ຂໍເຟສບຸກກ່ອນເດີ. QR ຈຶ່ງຕາມຫຼັງ. ເອົາເຟສເຫລອ? ດຽວ ຈຸດປະສົງນີ້ຢາກຖືກເລກບໍ່ນີ້? ບໍ່ ມາເອົາເຟສບຸກເດ້ ເພື່ອນັດລາວໄປຖ່າຍຄລິບເດ້. ບໍ່ຖືກເລກ ແຕ່ວ່າຖືກໃຈລາວກໍພໍແລ້ວເນາະ. ກໍຍັງດີນະ. ອີ່ຫຼີ. ໂອ້ຍ ໜ້າຮັກເດ້ເນາະ. ມາຂໍຊ້ຳ. ເອົ້າ ອ້າຍພິມເຟສອ້າຍກໍໄດ້. ໂອ້ ພິມເຟສ. ມີແຟນແລ້ວບໍ່ນີ້? ບໍ່ມີ. ບໍ່ມີແຟນ ມີແຕ່ຜົວ. ອີ່ຫຼີຫວາ? ຍັງຮຽນຢູ່ບໍ່ນີ້? ຍັງ ແມ່ນ ຍັງຮຽນຢູ່ ໃກ້ຊິຈົບ. ຮຽນຢູ່ໃສ? ປີໃດ? ບ້ານກາງ. ຮະ? 7. ຮຽນຢູ່ບ້ານກາງ. ໂອ້ ມຊ ບ້ານກາງ. ທາງເຮືອນໄອ້ໂຊເດ້. ເອົ້າ ບ້ານກາງກະ ຊ້າຍມືນີ້ ບ້ານດຽວກັນ. ໂອ້ ຢູ່ໃກ້ໆກັນນະ. ອ້າຍຢູ່ຫັ້ນແຫຼະ. ເອົາ ແອັດໄດ້ບໍ່? ໄດ້ ດຽວແອັດ ແອັດແລ້ວ. ເສຍ ແອັດເປັນ ທັກແທັກແດ່ເດີ ລາວຊິເປີດຄົບຫາໄປແລ້ວ. ເຈົ້າໜ້າຂ້ອຍຊິຖືຜູ້ສາວລາວມາຕີ. ໂອ້ຍ ລາວຊິ ຂ້ອຍບໍ່ມີຜູ້ສາວ. ເອີ ເຄຍກັນເອົາເອງ. ຂ້ອຍບໍ່ມີຜູ້ສາວ. ເອົ້າ ເອີ ແສນ 46,000. 146,000. ເອົ້າ ສຸ່ມຕິ ມຶງຊິສຸ່ມຫຍັງ? ຂ້ອຍສຸ່ມເດັກແບ້ກັບເດັກກວາງນະ ເອົາຄູ່ລະພັນ. ອໍ ລົງທຶນໄປ 146,000 ໄດ້ມາ 2 ຕື້ກວ່າ. ຄຸ້ມຄ່າເດ້ກູວ່າ. ໂອ້ ບໍ່ຕ້ອງເຮັດກໍໄດ້ນະ ຖ່າຍກໍໄດ້ນະ ຢູທູບ ຊື້ແຕ່ເລກເອົາກໍພໍລະ. ອ່ະ ຖ່າຍໄປເບິ່ງເດີ KNP Channel. ໂດຍ ໄປຕິດຕາມໃຫ້ ຕົວ K ແລ້ວກໍເລກ 9 ຕົວ P ເຈົ້າຊິເຫັນໂລດຄລິບ ເອີ ເຈົ້າຢູ່ໃນຫັ້ນ. ຈັກຄົນແລ້ວເດ້ ອ້າຍໄປເລາະຖ່າຍ? ຮະ? ອ້າຍໄປເລາະຖ່າຍຫຼາຍ ມາເລາະຄົນດຽວນີ້. ໂອ້ຍ ພວມມາເລາະຖ່າຍນ້ອງນີ້. ຊື່ເມນີ້ບໍ່? ໂດຍ. ໂອ້ ບໍ່ແຈກວາບເດ້ ບໍ່ແຈກວາບເດ້. ບໍ່ແຈກ ເພາະວ່າ FC ກູລະນຳໄປຖະຫຼົ່ມຕະຫຼອດເວີຍ. ກູແຈກວາບຈັ່ງໃດ ຄົນຕິດຕາມ. ມາຈາກເວົ້າກົບບໍ່? ມາຈາກເວົ້າກົບບໍ່? ແລ້ວປະເດັນຄືຊິມາຍາດນຳກູອີກ. ຊິເອົາເອງຕິ ໂຕນີ້ຈະມາບໍ່ແຈກນີ້. ໂອ້ ແມ່ນແຫຼະ. ມື້ແລງວ່າງບໍ່ນີ້? ນ້ອງຈັກປີລະ? 17 ເອງ. ໂອ້ 17 ປີ ພໍດີລະ. ມື້ອື່ນກໍ 18 ແລ້ວລະ. ມາ ມື້ອື່ນກໍ 18 ມື້ອື່ນ 18. ໂອ້ ມື້ວັນເກີດລາວໄດ້ຄົບຮອບ 18. ມຶງສຸ່ມຫົກໂຕອະ. ຄັນອ້າຍຖືກໄປເອົາຢູ່ໃສນີ້? ຢູ່ສະໜາມກິລາຫຼັກ 2. ຫຼັກເທີ. ກັບເລກກວ້າງກັບເລກແບະແມ່ນບໍ່? ເອີ ມື້ນີ້ຟິວຮ້ອງແບະເດ້ ຜູ້ສອນມັນເວົ້າ ຟິວກໍເວົ້າແບະ ມຶງມີໂອກາດຖືກເດ້ ມີເລກແບະນຳຫວານີ້ ມີແຕ່ວ່າ ເສຍ ເຈົ້າຂອງຝັນເຫັນແບະ ກໍເລີຍວ່າ ວ່າ ເອີ ມຶງຖືກເລກແລ້ວນີ້ຊັ້ນ ກູບໍ່ຖືກແລ້ວຊັ້ນ ເບິດເລີຍ ພໍໄດ້ມາຂໍລາວເປັນແຟນນີ້ ເອີ ວ່າຢູ່ ວ່າຢູ່ ໃຊ່ ຝັນວ່າຫຍັງ ມັນຈະບອກເດ້ເນາະ ບອກຄວາມຝັນ ຝັນຈັ່ງຊັ້ນ ແຕ່ວ່າກູຝັນວ່າກູຊິໄດ້ແຟນຢູ່ປາກເຊເວີຍ ໃສ່ເສື້ອຂາວ ຂ້າງໃນເສື້ອບົວ ຮະ? ເອີ ໂອ້ຍ ດັດຟັນອີກ ດອກສີບົວ ໂສ້ງສີດຳ ໂອ້ ເກີບອີແຕະສີນ້ຳຕານ ໂອ້ ແມ່ນເລີຍ ໂອ້ ຮຽນຢູ່ບ້ານກາງອີກ ຍອມແລ້ວຊັ້ນ ຍອມແລ້ວ ແມ່ນ ອ້າວ ເລກແບະ ໃສວະ ໄປເບິ່ງເລກແບະ ໃສວະ ມັນບໍ່ມີຮູບຢູ່ນີ້ຫວາ ໂອ້ ເດ້ 40 ເທົ່າໃດກໍ ແບ້ເຍືອງ ໂຈມສັດ ເຫັນຄົນຂໍທານນຸ່ງຂາດ ແບ້ຊົນກັນເປັນຝູງ ຊີ້ນກວາງເປັນຂີ້ທູດ 3575 ຖ້າຖືກນີ້ເຂົາຊິເຮັດຮູບປັ້ນ ຮູບປັ້ນໄປບູຊາເລີຍນະ ນ້ອງບໍ່ເຄີຍຟັງເພງອ້າຍຫວາ? ເອົ້າ ເພງ ອ້າຍຮ້ອງເພງອັນ I love sound love ເອົາ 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 ຈະເຄີຍຟັງເພງ ຖ້າເຈົ້າຢູ່ທາງນີ້ ອໍ ເຄີຍຟັງຢູ່ ນີ້ແຫຼະ ລາວຈະຮ້ອງ ແມ່ນເຫລອ? ໂອ້ຍ ດີໃຈ ເອົາ ກອດກັນແດ່ຕິຊັ້ນ ເອົາ ສະໄຕຕ່າງປະເທດເດ້ ແຮງໄປຕັດຊົງຜົມໃໝ່ມາເນາະ ນ້ອງແຮງຊິຕົກໃຈ ຊ່ອງຜູ້ນັ້ນເນາະ ແຕ່ກູເປັນຄົນມາກົດເອົາ ເອົາຂຶ້ນແດ່ ຂຶ້ນແດ່ນີ້ ເຫັນບໍ່? ນີ້ເດ້ ເອົາແລ້ວ ຄົນຕິດຕາມຄືຫຼາຍແທ້ ບໍ່ ບໍ່ຫຼາຍ ບໍ່ຫຼາຍ ສັກຄົນຢູ່ໃນໃຈລາວດອກ ຂໍຢອກ ຂໍຢອກ ໂອ້ ມື້ໜ້າຊິຊື້ເຂົ້າໄປໃຫ້ລາວກ່ອນຊັ້ນ ເພິ່ນຮຽນຢູ່ບ້ານກາງ ຢູ່ໃກ້ໆກັນນີ້ ຢູ່ກ່ອນອັນແຖວຮ່ອມວັດເນາະ ເອົ້າ ເທິງວັດ ອ້າຍຄືມາເລາະຊື້ເລກໄກ່ ນ້ອງຢາກເຫັນຟິວບໍ່? ອ້າຍພາໄປຫາຟິວໄດ້ເດ້ ເອົາ ຟິວລູກອັນໂສພະນານະ ຫຼໍ່ເດ້ ຫຼໍ່ເດ້ ຫຼໍ່ຜູ້ສາວໄປນຳເດ້ ເພາະວ່າ FC ຟິວຈະຫຼາຍ ເອີ ເອົາເດັກນ້ອຍມາຫຼໍ່ ເອີ ໄປກ່ອນນ້ອງ ນ້ອງຊື່ຫຍັງວະ? ເມເນາະ ໂດຍໆ ບາຍບາຍເດີ ເມ ຊິຖາມເບິ່ງໃນຢູທູບເດີ ໂອເຄ ເບບີ ໄປເລາະຖ່າຍຄລິບເຫລອ? ແມ່ນແຫຼະ ມາຫານ້ອງລະຮອບໜຶ່ງເດ້ ບໍ່ເຫັນ ຫຶ ຄົນດຽວນີ້ແຫຼະ ຄົນດຽວກໍຊິເມືອເລີຍ ບາຍບາຍ ຖືກເລກແລ້ວຊິມາເອົານຳເດ້ ດຽວຊິໄປລ້ຽງຊີ້ນດາດກ່ອນ ອໍ ຫາກະ 17 ປີປະ ຄຸກ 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 18 18 ແຕ່ຄັນກູຫາຍໄປກໍມີແຕ່ໄປສົ່ງເຂົ້າເດີ້ ເບິ່ງຄືຄົນບໍ່ນັ້ນເດ້ ຄືຄົນບໍ່ ແບບຄືຄົນອາຍຸໃຫຍ່ເດ້ເນາະ ເອີ ບຸກຄະລິກ 17 ປີ ໃຫຍ່ເລີຍເດ້ ຄິດວ່ານ້ອງຫັ້ນແບບຊິຫຼາຍກວ່າຫັ້ນນະ ເບິ່ງແບບຄືເປັນຜູ້ໃຫຍ່ກວ່າຫັ້ນ ໄປໃສຕໍ່ນີ້? ຫຼໍ່ບ້າງບໍ່? ກັບເລີຍກໍໄດ້ນະ ເອົາເລີຍບໍ່? ເອີ ເປົ້າໝາຍເຮົາແມ່ນນ້ອງຄົນດຽວເດ້ ເພາະงั้ນນ້ອງລາວເບິ່ງຄລິບ ນ້ອງກໍວ່າ ໂອ້ ໄປຫາຫຼາຍຄົນ ອ້າຍນີ້ຫຼາຍໃຈເດ້ ເອີ ດີ ມຶງຢ່າລືມນະ ມຶງມີເມຍແລ້ວເດ້ ດີ ມາກໍບອກກົບໄດ້ລົງໂຕນັ້ນເວີຍ ວ່າຕົວເອງໂສດວ່າ ເອົາ ເຊີນ ເອົາ ກັບມາບ້ານບ່າວດີມນະທຸກຄົນ ຄືຝົນຊິຕົກເວີຍ ນີ້ກໍ 5 ໂມງເຄິ່ງແລ້ວເດ້ນີ້ ຊິອອກໄປບ້ານໄອ້ໂສຕໍ່ເດ້ບັດນີ້ ນີ້ຂອບໃຈບ່າວດີມເນາະ ພາໄປໃຫ້ເຈີເນື້ອຄູ່ເດ້ ໂອ້ ກູຝັນວ່າກູຊິໄດ້ແຟນອີ່ຫຼີເດ້ນີ້ ຄືຕ້ອງແມ່ນລາວແລ້ວແຫຼະ ຊິມາເປັນເຂີຍປາກເຊບໍ່ ຫຼືຈັ່ງໃດ? ເພາະວ່າແຟນຢູ່ວຽງກໍມີແລ້ວເດ້ ຢູ່ພາກກາງ ພາກເໜືອກໍມີແລ້ວເດ້ ຢູ່ອັງກິດກໍຍັງມີເນາະ ເອົາ ຢູ່ UK ກູກຳລັງຊິທັກໄປອີກນະ ເອີ ເຂົ້າໄປເບິ່ງສະຕໍຣີ ນາງໄປທ່ຽວຟີລິບປິນ ໂອ້ ກໍເລີຍເຫັນຮູບກັບຜູ້ບ່າວຢູ່ເດ້ ໂອ້ ຜູ້ບ່າວອັນຖ່າຍນຳກັນກໍບໍ່ເປັນຫຍັງ ກູເຫັນຈັ່ງຊີ້ ເຮັດແບບດຽວກັບກູເລີຍ ສະແດງວ່າແມ່ນແຫຼະ ອັນນີ້ແບບນີ້ ແຕ່ແບບກູ ແຕ່ກູກໍຍັງເຮັດຈັ່ງຊີ້ຢູ່. ເອີ ກໍເລີຍ ໂອ້ ແລ້ວເລີຍ ເລີຍໄປຕັດຜົມເດ້. ຕັດໃຈເຮົາຈຶ່ງຕັດຕາມຫຼັງ. ເພາະວ່າຊົງຕົວນັ້ນກໍກັບຈໍເຈຍກັບຫຼາຍເດ້ເນາະ ຊົງຕົວນັ້ນເນາະ ເລີຍວ່າຕັດອອກຊະ ຊົງໃໝ່ເລີຍ ເພາະວ່າຕ້ອງຫາຜູ້ໃໝ່ອີກ. ບໍ່ ຊົງນີ້ຈໍເຈຍວ່າເທ່ໃດ໋ ຫຼາຍຄົນກໍແບບ ໂອ້ ນາງກໍວ່າແບບເຈົ້ານີ້ເທ່ຂະໜາດເລີຍ ຊົງນີ້. ໂອ້ ມັນຄືກັບເຈົ້ານີ້ຕັດນີ້ ແບບສະໄຕຊີ້ເດ້ ມີລ່ອງມີລາຍນີ້ເດ້ ມັນກໍເຂົ້າກັບສະໄຕເມກາເດ້ ຈັ່ງນີ້. ເອີ ມາຊົງອັນນັ້ນນະ. ແຕ່ບໍ່ເປັນຫຍັງດອກ ມີນ້ອງເມຢູ່ເດ້ ນ້ອງເມຢູ່. ເອົາເບິ່ງ ກໍໂອເຄ ລອງຕາມຈີບ EP 2 ເນາະ ຢາກໃຫ້ບ່າວກົບຈີບນ້ອງເມຕິດ ແລ້ວພາໄປກິນເຂົ້າອີ່ສັງບໍ່? ລອງຄອມເມັນມາເບິ່ງທຸກຄົນ ລອງຄອມເມັນມາເບິ່ງ ຢາກໃຫ້ພາໄປ ພານ້ອງໄປໃສ? ກິນຊີ້ນດອກຊີ້ນດາດເດ້ ຕາມພາສາເຂົາມັກ ພວກເຂົານີ້ເຂົາມັກໄປກິນເດ້ ຊີ້ນດາດບໍ່ ໄປຍ່າງຫຼິ້ນແຄມຂອງບໍ່ ໄປ ແຕ່ວ່າຫ້າມຄອມເມັນມາເດ້ວ່າພານ້ອງໄປບ້ານພັກແດ່ກົບ ບໍ່ໄດ້ເດ້ ເກມເດ້. ເອີ ຊິພາກຜູ້ຍາວ. ເອີ ຕາຍແລ້ວເນາະ ຕິດຄຸກຍ້ອນ ຕິດຄຸກແລ້ວກະນີ້ແຫຼະ. ໂອ້ຍ ຕ້ອງໄປຖາມໃຫ້ດ້ວຍຄວາມສະໝັກໃຈເດ້. ຖ້າມາຈີບຕິດ ຖາມນ້ອງເມວ່າຢາກກິນຫຍັງ ເນາະ ໄປໃສ ພາໄປທ່ຽວ. ຄັນນ້ອງວ່າຢາກໄປກິນປີ້ງໝາເດ້ຊັ້ນ? ບໍ່ດອກ ບໍ່ດອກ. ມີແຕ່ວ່າປິດຄລິບແລ້ວກໍໄປກິນນຳກັນ. ມີບໍ່ວະແຖວນີ້? ບໍ່ ບໍ່ ຢູ່ດົມມີຢູ່. ແຕ່ຄົນກິນກໍຫຼາຍເດ້ເນາະ. ແມ່ນໆ. ແຕ່ບາງຄົນທຸກຄົນ ບາງຄົນກໍບໍ່ແມ່ນທຸກຄົນ. ນີ້ຄືບ່າວດີມກໍລ້ຽງໄວ້ອັນນັ້ນຊື່ໆ ກັນໂຈນ. ໂອ້ຍ ກາງຄືນຍັງຕີງເຫົ່າເລີຍ. ລ້ຽງໄວ້ກັນໂຈນ ແຕ່ບາງຄົນກໍມີເດ້ ລ້ຽງໄວ້ກິນຢູ່ນອກ. ມີ ຢູ່ນອກ ລ້ຽງໄວ້ກິນເລີຍ ລ້ຽງໄວ້ແບບຄືເປັດຄືໄກ່ນະ ແຕ່ວ່າກິນ. ແຖວບ້ານພີ່ນ້ອງນີ້ມີງານເຂົາເອົາມາຂ້າກິນໂລດ. ບໍ່? ເອີ ງານບຸນງານຫຍັງ. ຢູ່ໃສ? ແຖວນາຊອນ ແຖວສະພາຍນີ້. ອ້າວ ບໍ່? ເອີ ບ່ອນເອົາງົວໄປລ້ຽງ. ໂອ້ ໄປບໍ່ໄດ້ນີ້ ເວົ້າ ເຂົາເວົ້າເຮົາລ້ຽງມາກໍອີ່ຕົນຢູ່ດອກ ແຕ່ວ່າເຮົາເຮັດຫຍັງບໍ່ໄດ້ເນາະ. ແມ່ນແຫຼະ ຄົນຮັກໝານະ ມັນກໍອັນນັ້ນ. ເອົ້າ ຊິກັບກ່ອນເນາະທຸກຄົນ ເຈີກັນຄລິບໜ້າ. ຢາກໃຫ້ເຮັດຫຍັງກັບບ່າວດີມ ຄອມເມັນມາເບິ່ງເນາະ. ເຫັນຫຼາຍຄົນແບບມັກເດ້ ເວລາເຮົາໄປກວນຜູ້ສາວ. ຫຍອກສາວຫຍັງເນາະ. ໂອ້ ຄິດຮອດສະໄໝກ່ອນເລີຍເວີຍ. ມື້ໜ້າຊິພາໄປເລາະແຖວນັ້ນ ແຖວຄິວລົດຫຼັກ 8 ມັນກໍຫຼາຍຄືກັນ. ບໍ່? ເອີ ມັນເປັນຊຸມຊົນໃຫຍ່ຄືກັນເດ້. ໂອ້ ເຫັນບອກວ່າຫຼັກ 8 ບໍ່ສາວ ຫຼັກ 8 ບໍ່ສາວຫຍັງ. ເອີ ມັນເປັນຄິວລົດຫຼັກ 8 ເນາະ. ເອີ ມື້ໜ້າ ມື້ໜ້າ ຍັງເຕັມແຄມທາງ. ມື້ໜ້າ ຊ່ວງນີ້ກໍຕື່ນໄວເດ້. ກັບຢູ່ໜ້າໂຮງຮຽນເຕັກນິກນີ້ ໂອ້ຍ ມີແຕ່ສາວນັກຮຽນໂລດນີ້. ຫຼັກ 9 ນີ້ ຫຼັກ 9. ເອີ ມື້ໜ້າກໍໄດ້ ຍັງໄປ. ເອີ ເອົາ ຈັດໄປເນາະທຸກຄົນ. ແລ້ວຢາກໃຫ້ພວກເຮົາເຮັດຫຍັງ ລອງຄອມເມັນມາເບິ່ງທຸກຄົນ. ບາຍບາຍ ເຈີກັນຄລິບໜ້າເນາະ. ບາຍບາຍ ບ່າວດີມ. ບາຍບາຍ. ອັບຄລິບແດ່ຕິ ກໍຖ່າຍແດ່ຕິ. ເອີ ຊິຖ່າຍດອກ ຖ້າອີກກ່ອນ ສອງສາມມື້ກ່ອນ. ໂອເຄ ໂອເຄ ເອົາ ບາຍບາຍທຸກຄົນ ເຈີກັນຄລິບໜ້າເນາະ.